ມື້ນີ້ໄປສວນມາກະອ້າວຄ່ຳແດ່ທຸກຄົນ, ແຕ່ບ່າວພອນວິໄລໃຊ້ເວລາພັກຜ່ອນລົມກັບ FC ນີ້ໜ້ອຍໜຶ່ງແລ້ວຈັ່ງຊິເມືອເນາະ. ບ່າວພອນວິໄລກະບໍ່ໄດ້ຄິດບໍ່ໄດ້ງຳວ່າຈະໄດ້ຍິນຄຳນີ້ມາໃສ່ໂຕເອງມື້ນີ້ເນາະທຸກຄົນເນາະ. ບັງເອີນປົກກະຕິກໍເຮັດຊາຂາຍຢາທຸກມື້, ລູກຄ້າຜູ້ໃດກໍສັ່ງ ຜູ້ໃດກໍຊື້ ແລ້ວກໍຂາຍກໍບໍ່ເຄີຍຜິດປົກກະຕິຈັກຄົນ, ຜູ້ໃດກໍໄດ້ຢາໄປໝົດ ຜູ້ໃດກໍໄດ້ຮັບເຄື່ອງປົກກະຕິເນາະ. ແຕ່ມື້ນີ້ມີຄວາມຜິດພາດໜ້ອຍໜຶ່ງເນາະ. ປົກກະຕິບ່າວພອນວິໄລກໍບໍ່ໄດ້ດ່າບໍ່ໄດ້ດັງຜູ້ໃດ, ເປັນຄົນດີຕໍ່ແກ່ສັງຄົມບ້ານເມືອງ, ຮັກພໍ່ແມ່ພີ່ນ້ອງປະຊາຊົນ. ຜູ້ໃດເຮັດບໍ່ດີ ຜູ້ໃດເຮັດບໍ່ງາມເນາະ ຜິດປົກກະຕິແນວໃດ ອອກມາເວົ້າອອກມາວ່າໃຫ້ທຸກຄົນ ໃຫ້ເຂົ້າໃຈກັນ ເປັນການລະບຽບຮຽບຮ້ອຍເນາະ ບໍ່ໃຫ້ຜິດໃຫ້ຖຽງກັນ. ແຕ່ມື້ນີ້ຫັ້ນນະ ບັງເອີນພີ່ນ້ອງເອີຍເນາະ ຈັກຜິດນຳໂຕເອງ ຈັກຜິດນຳລູກຄ້າ ຫຼືຈັກຜິດນຳພະນັກງານຢູ່ທາງອະນຸສິດເນາະ ທີ່ວ່າເຮັດບິນໃຫ້ເຮົາຮູ້ເນາະ, ຈັກລູກຄ້າເຮີເບີເຮົາຜິດຮູ້ ຈັກໂຕເອງຈົດບິນໃຫ້ລູກຄ້າຜິດເບີຮູ້ເນາະ. ບັງເອີນບິນໂຕນັ້ນຈະແມ່ນເມືອງນ້ຳບາກ ແຂວງຫຼວງພະບາງເນາະ ບ້ານໂພນສະອາດ ປະມານນີ້ເນາະ. ໂທໄປລະແມ່ນໂຕເອງກະເວົ້າດີເວົ້າມ່ວນແຫຼະ ເວົ້າວ່າ ອາໂລ ສະບາຍດີ ອັນນີ້ແມ່ນຜູ້ສັ່ງຊື້ຢາດີຕັ້ງສົງນຳບ່າວພອນວິໄລບໍ່ນໍເຈົ້າ? ລາວເວົ້າວ່າ ຢາຕັ້ງສົງພໍ່ ຢາຕັ້ງສົງແມ່ມຶງຕິ ສົ່ງມາທາງນີ້ ບັກຫ່າມຶງເອີຍ ເວົ້າແນວນີ້ໃຫ້ຂ້ອຍເນາະ. ປ້າ ໂຕເອງກໍຄິດວ່າຄົນເຮົາເນາະ ເປັນຫຍັງຄືບໍ່ເວົ້າຄວາມດີນຳກັນຈັກໜ້ອຍເນາະ, ແທນທີ່ກໍຢູ່ປະເທດດຽວກັນ ເປັນຄົນລາວອັນດຽວກັນ ໃສ່ທຸງຊາດອັນດຽວກັນ ກໍຊິເວົ້າຄວາມມ່ວນນຳກັນແດ່ຕິເນາະ. ຄວາມມ່ວນຍັງມີຫຼາຍເນາະ ຄວາມຊິເວົ້າໃຫ້ກັນ ບໍ່ຈຳເປັນຊິມາດ່າກັນປານນັ້ນເນາະ. ຄົນເຮົາທຸກໆຄົນນະ ກໍມີຄວາມຜິດພາດຕັ້ງແຕ່ນ້ອຍຈຳໃຫຍ່ເນາະ. ບໍ່ວ່າຜູ້ໃດກໍແລ້ວແຕ່ ທຸກໆຄົນ ບໍ່ວ່າແຕ່ພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ແບກຫາບສາມລໍ້ ຊິເປັນຂັ້ນນາຍົກກໍຢ່າ ຫຼືຊິເປັນຜູ້ນ້ອຍຜູ້ໃຫຍ່ ຜູ້ຍິງຜູ້ຊາຍ ຊິໜຸ່ມຫາມເຖົ້າແກ່ກໍຢ່າ ນັບແຕ່ອອກຈາກຕີນຊີ້ນແມ່ມາ ແມ່ນຜູ້ໃດກໍມີຄວາມຜິດພາດໝົດທຸກຄົນ. ຄັນເຊັ່ນບູຮານເພິ່ນຊິເວົ້າ ສັດສີ່ຕີນຍັງຮູ້ພະລາດ ຄົນສະຫຼາດກໍຍັງມີວັນຫຼົງລືມເນາະ ພີ່ນ້ອງເນາະ. ສະນັ້ນແລ້ວຄົນເຮົາກໍມີຄວາມຜິດພາດ ຕ້ອງເວົ້າຄວາມດີນຳກັນໜ້ອຍໜຶ່ງ. ຄັນຊິເວົ້າວ່າ ໂອ້ ບໍ່ແມ່ນເດີ ອັນນີ້ເຈົ້າໂທຜິດເບີຕິ ຂ້ອຍບໍ່ໄດ້ສັ່ງຫຍັງນຳເຈົ້າເນີ ແນວນີ້ຂ້ອຍກໍດີໃຈແລ້ວນະ ພີ່ນ້ອງເນາະ ເດີ. ບໍ່ຕ້ອງຈຳເປັນຊິມາດ່າໂຄດພໍ່ໂຄດແມ່ແນວນີ້ແນວນັ້ນເນາະ. ດ່າກໍດ່າ ບໍ່ເປັນຫຍັງ ຂ້ອຍກໍບໍ່ໄດ້ເວົ້າຫຍັງ ເຊີນເວົ້າໄປໂລດເນາະ ບໍ່ເປັນຫຍັງດອກ ບໍ່ໄດ້ແຄສ່ຳນັ້ນຊື່ໆເນາະ. ປາກຄົນເຮົາເວົ້າອອກໄປແລ້ວເນາະ ມັນມີພິດມີໄພເປັນແນວໃດ ຫຼືຊິມີຜົນສະທ້ອນໃສ່ໂຕເອງແນວໃດເນາະ ຢູ່ພຸ້ນນີ້ ທາງເທິງຫົວເຮົາພຸ້ນ. ຂ້ອຍບໍ່ໄດ້ເວົ້າຫຍັງຫຼາຍເນາະ. ແລ້ວຍັງມີອີກຜູ້ໜຶ່ງເນາະ ພີ່ນ້ອງເນາະ ອັນນັ້ນລະແມ່ນປະມານຊິແມ່ນຢູ່ນະຄອນຫຼວງວຽງຈັນເນາະ ຂ້ອຍແຊັດໄປທາງວັອດແອັບ. ບາງຄົນຫັ້ນນະ ສັ່ງເຄື່ອງນຳເຮົາແມ່ນຜູ້ເຖົ້າສັ່ງເນາະ ແຕ່ວ່າເຮົາວ່າຂໍເບີວັອດແອັບໄດ້ບໍ່ ຈະເອົາເບີລູກສາວເຮີເນາະ ປະມານນີ້ ບາງຄົນເນາະ. ບັດນີ້ແຊັດພັດແຊັດຫາລູກສາວບໍ ຫຼືວ່າລູກຊາຍບໍ ຈັ່ງຊີ້ເນາະ. ສັ່ງແມ່ນແມ່ສັ່ງ ບັດນີ້ແຊັດຫາພັດຕິດລູກສາວບໍ ລູກຊາຍບໍ ພັດມາເວົ້າໃຫ້ເຮົາວ່າ ແມ່ນເຈົ້າຊິສົ່ງມາເຮັດຫຍັງ ຂ້ອຍໄດ້ສັ່ງຫຍັງນຳເຈົ້າ ວ່າຊີ້. ຂ້ອຍວ່າ ເອ ແມ່ນເບີເຈົ້າຄັກແນ່ນາ ຊື່ນະຄອນຫຼວງ ຢູ່ນີ້ຢູ່ຫັ້ນກະຖືກໝົດນີ້ ຂ້ອຍບໍ່ໄດ້ສັ່ງຫຍັງ. ແລ້ວໂຕເອງພັດເວົ້າວ່າ ເຈົ້າລອງຖາມເບິ່ງຍາດຕິພີ່ນ້ອງແມ່ ກໍມີຫຼາຍຄົນເດ້ເປັນແນວນີ້ເນາະ. ບາງເທື່ອເອື້ອຍສັ່ງ ເອົາເບີນ້ອງເຊີເນາະ ມັນແມ່ນເບີວັອດແອັບເດ້ ເຮົາແຊັດໄປກໍຕິດນ້ອງນາ. ບາງເທື່ອພໍ່ສັ່ງ ເອົາເບີເມຍເຊີ ບັດນີ້ເຮົາກໍແຊັດໄປ ລອງຖາມພໍ່ແມ່ເບິ່ງດູ ບາງເທື່ອເຂົາເຈົ້າໄດ້ສັ່ງເດ້ຊີ້ນະ ເຮົາກໍເວົ້າດີແນວນີ້. ໂອ້ ມຶງຄືເວົ້າໂງ່ໆແທ້ ມຶງຄືເວົ້າໂງ່ແບບນັ້ນ ມຶງຄືໂງ່ແທ້ ປາທິໂທ ວ່າແທ້ວ່າວ່າ ຖາມສ່ຳນັ້ນຊື່ໆ ກໍເວົ້າເອົາແທ້ເອົາວ່າ ກໍຊິໂພດແຮງ ບໍ່ແມ່ນແລ້ວກໍເຊົາ ບໍ່ເອົາກໍຢ່າເນາະ. ຊາດຳຖົງ ຊາດຳຫໍ່ສອງຫໍ່ ມັນຊິມີເທົ່າໃດ ແຕ່ແສນປາຍ 190,000 ກີບ ຊາສອງຫໍ່ເນາະ ຖົງໜຶ່ງ 95,000 ເນາະ ກະຊິມີຫຍັງ ບໍ່ເອົາກະຕີກັບຄືນ ເສຍຄ່າຝາກກໍມີແຕ່ 9,000 ກີບເນາະ ກະຊິເປັນຫຍັງ ຂ້ອຍກໍບໍ່ໄດ້ວ່າຫຍັງນາທຸກຄົນເນາະ. ກະເວົ້າມ່ວນນຳກັນແດ່ໜ້ອຍໜຶ່ງ ຂ້ອຍກໍບໍ່ໄດ້ດ່າບໍ່ໄດ້ດັງຜູ້ໃດ ຫຼາຍໆຄົນກໍມີຫຼາຍໆຄົນທີ່ຮັກຂ້ອຍເນາະ ຜູ້ໃດເຮັດບໍ່ດີເນາະ ເວົ້າບໍ່ມີມູນຄວາມຈິງ ຂ້ອຍກໍອອກມາເວົ້າມາວ່າ ເວົ້າເພື່ອຫຍັງ ກໍເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ໃຫ້ມັນເປັນການລະບຽບຮຽບຮ້ອຍ ບໍ່ໃຫ້ຜິດໃຫ້ຖຽງ ບໍ່ໃຫ້ໂຈມຕີກັນຫຼາຍກວ່ານີ້ ໃຫ້ເປັນບ້ານເມືອງມີຄວາມສະຫງົບສຸກເນາະ. ເພື່ອແນວນັ້ນ ຂ້ອຍເປັນຄົນດີເນາະ ບໍ່ໄດ້ຄິດວ່າ ເອີຍ ບໍ່ເອົາກໍຈະໃຫ້ເອົາ ບໍ່ຊື້ກໍຈະໃຫ້ຊື້ ແມ່ນເຈົ້າຄັກແນ່ນາສັ່ງ ໄດ້ດ່າໄດ້ດັງແນວນີ້ແນວນັ້ນ ບໍ່ມີຄວາມຮັບຜິດຊອບບໍ ຫຼືວ່າຊິໂທດ່າ ບໍ່ໄດ້ເປັນແນວນັ້ນ ບໍ່ເອົາກໍບໍ່ເປັນຫຍັງ ຕີກັບກໍແລ້ວເນາະ ສ່ຳນັ້ນຊື່ໆເນາະທຸກຄົນເນາະ. ເອົາ ສ່ຳນີ້ລະຄລິບນີ້ເນາະທຸກຄົນ. ຝາກຕິດຕາມບ່າວພອນວິໄລ ກົດໄລກົດແຊເພື່ອເປັນກຳລັງໃຈ. ໃຜຊິດ່າກໍດ່າເຢີ ໃຜຊິເວົ້າຫຍັງກໍເວົ້າເຢີ ຂ້ອຍກະສູ້ດ້ວຍສຸຈະລິດແນວນີ້ແຫຼະ ຫາກິນ. ໂດຍທຳມະຊາດຕົວເອງກໍຄົນທຸກຄົນຍາກເດ້ ໄດ້ເທົ່າໃດກິນເທົ່ານັ້ນ ເຮັດຂາຊອກກິນຂາແຂນ ແມ່ນຂາໃດກັດຂານັ້ນ ເຂົ້າຂັດແລງແຂ້ງກັດໝໍ້ກໍຢ່າ ບໍ່ໄປຂໍບໍ່ໄປລັກຂອງຜູ້ໃດແລ້ວກໍແລ້ວເນາະທຸກຄົນເນາະ ບໍ່ຄ້າບໍ່ຂາຍສິ່ງທີ່ຜິດກົດໝາຍ ບໍ່ຂາຍຢາເສບຕິດແລ້ວກໍພໍເນາະ. ເອົາ ສ່ຳນີ້ລະ ຄ່ຳແລ້ວກໍຊິໄດ້ເມືອແລ້ວເດ້ບັດນີ້.